ໂອເຄເດີແມ່ເດີ ແລ້ວກໍຝາກຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແດ່. ຂອບບຸນຂອບຄຸນ ໃຫ້ຮັ່ງໃຫ້ມີເດີ. ກາບສະບາຍດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍ. ມື້ນີ້ກະຫາຄວາມແບບວ່າ ນຳຄວາມມັນໜັກອົກໜັກໃຈມາໃຫ້ພີ່ໃຫ້ນ້ອງນີ້ແຫຼະພີ່ນ້ອງເອີຍເນາະ FC ເບິດສູ່ຜູ້ສູ່ຄົນນັ້ນແຫຼະ. ພໍດີວ່າມີອີກຄອບຄົວ ຂອງຄອບຄົວໜຶ່ງເນາະ ເພິ່ນມາຂໍຄວາມຊ່ວຍເຫຼືອນຳເຮົາຫັ້ນແຫຼະເນາະ. ແລະຕອນນີ້ເຮົາກໍມາຮອດເຮືອນຮອດຊານເພິ່ນແຫຼະພີ່ນ້ອງເອີຍ ແລະບ່ອນເພິ່ນຢູ່ເພິ່ນເຊົາກໍດີ ເຮືອນຊານລານແປ້ນເພິ່ນກໍດີເນາະ. ເດ້ ເພິ່ນກໍນັ່ງຢູ່ກັບເຮົາຢູ່ໃນນີ້ແຫຼະ. ໂດຍ ສະບາຍດີແມ່. ສະບາຍດີ. ແມ່ມີຊື່ວ່າແມ່ຫຍັງເນາະ? ແມ່ສວຍ. ໂອ້ ແມ່ສວຍພີ່ນ້ອງເອີຍ ແມ່ສວຍ. ເປັນແນວໃດເນາະ ຈັ່ງວ່າໄປຂໍຄວາມຊ່ວຍເຫຼືອນຳລູກນະ? ຕາມທຸກຕາມຍາກນີ້ແຫຼະລູກເອີຍ. ທຸກຍາກປາກໝອງບໍ່? ໂດຍ ເຂົ້າກໍອຶດ. ບໍ່ໄດ້ເຮັດໄຮ່ເຮັດນາບໍ່? ເຮັດ ນາກໍເຮັດ ວ່າຜູ້ນັ້ນເວົ້າຫັ້ນແຫຼະລູກ. ເຮັດໜັກອຶດ. ອຶດ ນາບໍ່ຫຼວງບໍ່ຫຼາຍເດີ ອຶດ. ໂດຍ ນາ 10 ປາຍໄຮ່. ໄດ້ເຂົ້າຈັກສອບ? ປີລະຈັກສອບ? ປີ 22 ສອບ ຄົນເບິດສີ່ຄົນ. ໂອ້ ຄືເວົ້າໄດ້ໄປລູກເອີຍ. ໂດຍ ໂດຍ ນາ 10 ປາຍໄຮ່ ແຕ່ວ່າໄດ້ເຂົ້າ 22 ສອບ. ໂດຍ ກໍສະແດງວ່າງາມຢູ່ນາເພິ່ນນີ້ເນາະ. ງາມ ນີ້ນາ ເສຍແຕ່ມັນບໍ່ຫຼາຍເນາະ. ຕ້ອງບໍ່ຫຼາຍ ທຳນັ້ນແຫຼະ ເຮົາຢູ່ເຮືອນຜົວ. ກຸ້ມກິນບໍ່? ໂດຍ ກຸ້ມກິນຢູ່ບໍ່? ບໍ່ກຸ້ມແລ້ວ. ບໍ່ກຸ້ມກິນ. ບໍ່ກຸ້ມ. 22 ສອບ ຊິກຸ້ມບໍ່ ແຕ່ນີ້ຫາເດືອນ 6 ເດືອນ 12 ບໍ່ກຸ້ມເດ້. ຢູ່ກັນຈັກຄົນແມ່? ຢູ່ສີ່ທັງແມ່ລູກສາມ. ສີ່ທັງແມ່. ສີ່ຄົນລູກສາມເພິ່ນວ່າ. ຜົວໄປໃສ? ຜົວຕາຍ 7 ປີແນວນີ້ແຫຼະ. ໂດຍ ແມ່ເປັນແມ່ໝ້າຍເນາະ ເວົ້າງ່າຍໆຊະ ແມ່ໝ້າຍພີ່ນ້ອງເອີຍ. ຜົວຕາຍເພິ່ນວ່າ. ວ່າລູກທຸກຍາກຫັ້ນ ຢາກຮ້າຍຄົນ ຊິບອກລູກກະ ແມ່ຈົນບໍ່ມີບ່ອນເວົ້າ ທັບຖິ້ມ ແມ່ຈົນຫັນໃຈບໍ່ຕິດ ຢູ່ຊື່ໆ. ພໍ່ແມ່ກໍບໍ່ມີ ບໍ່ມີບ່ອນເພິ່ງ ຫຼຸດຢູ່ນີ້ ມັນບໍ່ຕາຍ ຕາຍແລ້ວຖິ້ມ. ໂດຍ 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 ຢູ່ໄປ. ລູກແມ່ນະໃຫຍ່ເບິດແລ້ວແມ່ນບໍ່? ຕົວໜຶ່ງຍັງນ້ອຍ. ອໍ ຜູ້ໜຶ່ງນະມີຄອບຄົວແລ້ວ? ບໍ່ມີໃຜມີເດ້ ໂສດໝົດ. ເອົາ ທີ່ວ່າໄດ້ລູກເຂີຍຫັ້ນເດຊະ? ລູກເຂີຍໝົດຕົວນັ້ນ ລູກສາວຕົວນັ້ນ. ອໍ ເອົາຜົວມາເຮືອນຜົວ ບໍ່ມີເງິນກໍແລ່ນໄປຂໍນຳລູກແລ້ວ ພໍໄດ້ມາໃຫ້ເພິ່ນເທື່ອຫ້າເທື່ອ 10. ແລະຜູ້ຢູ່ນຳນີ້ສາມຄົນ? ສາມ ມີແຕ່ຜູ້ຊາຍໝົດ. ອໍ ມີຫຍັງແຫຼະ ຊິໄດ້ຫຍັງນຳ ວຽກບ້ານການເມືອງ ພັນໜຶ່ງສອງ ກໍແມ່ບໍ່ມີແລ້ວກໍແລ້ວເລີຍ. ໂດຍ ໂດຍ ມີບ່ອນອາໄສລູກເອີຍ. ຊາຍສາມຍິງໜຶ່ງເນາະ ລູກເຈົ້າເນາະ. ໂດຍ ຜູ້ຊາຍນີ້ເປັນບ່າວເບິດແລ້ວບໍ່? ເປັນບ່າວໝົດແລ້ວ ຍັງຕົວໜຶ່ງນະ ປະມານ 10 ປາຍປີນີ້ແຫຼະ. ໂດຍ ແຕ່ວ່າບໍ່ໄດ້ໄປເຮັດວຽກເຮັດງານຫຍັງແມ່ນບໍ່? ບໍ່ໄດ້ເຮັດຫຍັງ ມີແຕ່ວ່ານັ້ນນະ. ເບິດສູ່ຄົນເລີຍ? ໂດຍ ເປັນອັນດຽວກັນເບິດ? ອັນດຽວ ບໍ່ເວົ້າຫຼາຍ ເວົ້າແລ້ວໄຫ້ແມ່ຄວາມທຸກ. ໂດຍ ກະ ຢູ່ພໍແຈ້ງພໍຄ່ຳ. ມັນຕາມຈິດຕາມໃຈພີ່ນ້ອງເອີຍເນາະ ຄິດເອົາພີ່ນ້ອງເອີຍ ຖ້າເກີດວ່າຖືກກັບໃຜກະຊິຮູ້ເນາະແມ່ເນາະ. ໂດຍ ເປັນຈັ່ງຊີ້ເນາະ. ບ່ອນເຮັດຢູ່ເຮັດກິນເພິ່ນເນາະອັນນີ້. ມາແລງລະແມ່ເກັບກູ້ ມື້ອື່ນມາຊ່ຳເກົ່າ ບໍ່ດຸແມ່ກໍຂ້າ. ບັດບໍ່ໄດ້ມີແຕ່ຜູ້ດຽວກິນ. ຜູ້ດຽວກິນ ບໍ່ມີອາຫານ ຢາກໄດ້ເງິນນີ້ຫວ່ານທີ່ໝົດ ເອົາທີ່ດຸບໍ່ ແມ່ຄ້ານ ແມ່ເມື່ອຍ ຍັງຕະລົມທ່ຽວຄ້ານ. ໂດຍ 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 ພີ່ນ້ອງເອີຍ ບໍ່ຈັກແນວຊິເວົ້າເຮົາກໍດີເນາະ. ໂອ້ຍ ເມື່ອຍໃຈນຳພີ່ນ້ອງເອີຍ. ລາວ ມັນເວົ້າ ເວົ້າມາ ມັນກໍຕຳໃຈລາວຄືກັນເນາະ. ໂອ້ຍ ຈັກເປັນເວນເປັນກຳປີສັງຂອງລາວ ລາວກະສູ້ໆ ແມ່ເອີຍ ສູ້ໆ ເນາະ. ໂດຍ ສູ້ໆ ແຫຼະ ເຮັດຈັ່ງໃດ ແນວໃດກໍລູກເຈົ້າຂອງຫັ້ນນະ. ຊິອັນຫຍັງເກາະ ຊິດີກໍລູກໝູ່ ຊິອີ່ຫຍັງບໍ່ດີກໍລູກເຮົາ ປະມານນີ້ແຫຼະ. ເຮັດແນວໃດແຫຼະ ຈັກມັນເປັນເວນເປັນກຳອີ່ຫຍັງເນາະ. ໂດຍ ກໍບໍ່ຮູ້ຄືກັນ. ພໍ່ ພໍ່ນະເສຍດົນແລ້ວບໍ່? 7 ປີນີ້ແຫຼະລູກ. 7 ປີ. ອໍ ກໍຄືລູກເພິ່ນກໍໃຫຍ່ເບິດແລ້ວເນາະ ເພິ່ນເສຍແລ້ວເນາະ. ຍັງນ້ອຍຜູ້ໜຶ່ງ ເຮົາກໍໃຫຍ່ ພໍ່ຕາຍ ລູກຕົວໜຶ່ງເຮົາກໍຮຽນຍ່າງ. ໂດຍ. ແຕ່ລະມື້ນີ້ເຈົ້າໄປຫາຫຍັງ ເຮັດຫຍັງ? ບໍ່ໄດ້ຫາຫຍັງລູກ ຢູ່ ເຮົາເປັນໃຜໝູ່ກໍໄປຫາຈອກໆແຈກໆ ໝູ່ບໍ່ໄດ້ຫາຫຼິ້ນຜູ້ບ່າວ ຢູ່ຖ້າຕາຍ. ອໍ ບໍ່ໄດ້ຫາຫຍັງ. ເປັນໄພ້ເຂົາບໍ່? ເປັນໄພ້ ບໍ່ໄດ້ຄືນ ຢູ່ນີ້ກັບລູກນີ້. ໂດຍ ຄືມາຢູ່ນີ້ກໍແບບວ່າເຮືອນນັ້ນ ເຮືອນປູ່ເຮືອນຍ່າ. ເຮືອນປູ່ເຮືອນຍ່າ. ດີ ດີ ບໍ່ດີເພິ່ນໄລ່ໜີລູກເອີຍ. ປູ່ຍ່າຢູ່ໃສດຽວນີ້? ປູ່ຍ່າກໍຕາຍ ປູ່ກໍຕາຍ ຍ່າກໍຕາຍ. ເຫຼືອແຕ່ພີ່ແຕ່ນ້ອງເພິ່ນບໍ່? ເຫຼືອແຕ່ລູກແຕ່ຫຼານລາວເນາະ. ໂດຍ. ກໍຄືເຮືອນນີ້ກໍເປັນເຮືອນປູ່ເຮືອນຍ່າ. ເຮືອນປູ່ເຮືອນຍ່າ. ແມ່ນະບໍ່ໄດ້ມີຫຍັງ? ບໍ່ມີຫຍັງ. ໄຮ່ນາຕາກ້າກໍເປັນຂອງ ຂອງເພິ່ນ. ຂອງເພິ່ນເບິດ. ນາເພິ່ນ. ໂດຍ ໂດຍ. ເຮົາບໍ່ດີເພິ່ນໄລ່ໜີກໍຢູ່. ໂດຍ ໂດຍ. ເປັນປັດດິນຢູ່ ຖູດິນນອນລູກ. ໂທດເດີແມ່ນະ ຄົນບ້ານໃດ ບ້ານເກີດເມືອງນອນ? ເກີດຢູ່ບ້ານນີ້ແຫຼະລູກ. ເຮືອນພໍ່ເຮືອນແມ່ກໍນີ້ ເດີນເຮືອນພໍ່ເຮືອນແມ່ ອັນມານີ້ພໍ່ແມ່ຕາຍໝົດແລ້ວ ຈຸໄວ້ນ້ອງຂາຍລູກ. ໂດຍ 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 ໂດຍ. ເປັນຕາເມື່ອຍນຳລາວພີ່ນ້ອງເອີຍ ຄືລາວນີ້ຕ້ອງດີ້ນລົນທຸກຢ່າງເນາະ. ທຸກ. ເປັນເສົາຫຼັກຄອບຄົວກໍແມ່ນ ທີ່ຈິງນະ ແທນທີ່ເພິ່ນນະຊິໄດ້ກິນເຫື່ອກິນແຮງນຳລູກເນາະ. ບໍ່ໄດ້ກິນ ມີແຕ່ເຮັດເອງ. ໂດຍ ລູກຊິເປັນຜູ້ເບິ່ງຜູ້ແຍງ ແລະເວລາເຮັດໄຮ່ເຮັດນາເດ້ສະ ລູກບໍ່ໄດ້ຊ່ອຍບໍ່? ເຂົາລົງໄປໄຖໃຫ້ຕາເວັນພຽງນີ້ກໍດຳພຽງນີ້ ແດດບໍ່ຈັກ ຕົວແລ້ວນາຍັງແຕ່ລົມທ່ຽວ ເຂົາໄຖ 10 ໂມງກໍດຳ 10 ໂມງ. ໂດຍ. ເຂົາບໍ່ໄຖເລີຍກໍແລ້ວ ມື້ໃດດຳ ມື້ບໍ່ໄດ້ດຳ. ຫຼົກກົງຫຼົກກ້າໄດ້ລູກຊ່ອຍຢູ່ບໍ່? ບໍ່ ບໍ່ ຜູ້ດຽວ. ແລ້ວລູກເຂີຍກັບລູກສາວຢູ່ພຸ້ນເດ້ ເຂົາແລ້ວເຂົາມາຊ່ອຍ. ໂດຍ. ແລ້ວລູກເຂີຍມາໄຖໃຫ້ ລູກເຂີຍບໍ່ມາຊ່ອຍ ແປດບໍ່ແລ້ວ ຜູ້ດຽວເຮົາບໍ່ແລ້ວ ເພາະວ່າບໍ່ເປັນໄຖແມ່ ເຂົາບໍ່ໄຖໃຫ້ ຄືນີ້ແຫຼະ ລົດມັນມາແຕ່ແລ້ວໄຖນາແຕ່ດຽວ ຕາຍເປັນບໍ່ຈັກ. ໂດຍ. ບໍ່ມີເງິນແມ່ ບໍ່ມີເງິນ ໄປຢູ່ນັ້ນແຫຼະ ເຮົາຢູ່ນຳເພິ່ນ ເຮົາບໍ່ຢາກຕີງແຮງ ຕີງແຮງ ເພິ່ນອັນນີ້ມີບ່ອນຢູ່. ເມື່ອຍບໍ່ແມ່ ເມື່ອຍຢູ່ບໍ່? ເມື່ອຍດອກ ອາຫານບໍ່ພຽງພໍ. ຄິດທໍ້ຢູ່ບໍ່? ທຸກນຳລູກ. ຄິດທໍ້ຢູ່ບໍ່? ໝົດທໍ້ ນອນຄືນໄຫ້. ຫາກລູກກໍເຄີຍຂໍເງິນນຳເຈົ້າຢູ່ບໍ່? ໝົດເດ້ ບໍ່ມີ ບໍ່ວ່າ ເຈົ້າຊິເອົາຫຍັງໃຫ້? ຄັນບໍ່ມີກໍຊິຂ້າຊິຕີແມ່ນີ້ເນາະ. ຕີ ເທື່ອກໍບັດເຂົາຂຶ້ນສູງໄປນອນກັບບ້ານ ນອນເຮືອນເອື້ອຍນະນີ້ເອື້ອຍ. ໂດຍ ໂດຍ. ເຈົ້າຢ້ານຢູ່ ເອື້ອຍຊ່ວຍຄຳຮ້າຍໃສ່ລູກນ້ອຍມາປາດແລ້ວແລ້ວ. ແມ່ນຫັ້ນແຫຼະ ເປັນຕາຢ້ານເດ້. ມື້ເຂົາຂຶ້ນໄປນີ້ກ່ອນ ມື້ເຂົາດີນະມານອນ ໄປນອນແຈ້ງມື້ເຊົ້າມາໜຶ້ງເຂົ້າ ຍອມ ລູກແຮງທຸກ. ໂອ້ ຝາກແດ່ພີ່ນ້ອງເດີ ຝາກທາງຜູ້ຫຼັກຜູ້ໃຫຍ່ເນາະ ຖ້າເກີດວ່າໃຜຢາກຊ່ວຍເຫຼືອລາວເນາະ ແບບວ່າຢາກຫຍັງກໍສະໜັບສະໜູນຊ່ວຍເຫຼືອເພິ່ນນັ້ນແຫຼະ ເປັນນ້ຳຈິດນ້ຳໃຈ ກໍແລ້ວແຕ່ເດີພີ່ນ້ອງເດີເນາະ. ແບບວ່າລາວກໍບໍ່ມີ ລາວນີ້ເປັນແບບເສົາຫຼັກຄອບຄົວເນາະ ຫາລ້ຽງລູກ ມີລູກຊາຍຢູ່ສາມຄົນ ແຕ່ວ່າລູກຊາຍບໍ່ເຮັດບໍ່ຫາພີ່ສັງວ່າຊັ້ນ. ມີແຕ່ຫາເອງ. ໂດຍ ໂດຍ ໂດຍ. ໂອເຄພີ່ນ້ອງເອີຍເນາະ ເຮົາກໍຊິແບບວ່າຊ່ວຍເຫຼືອເພິ່ນເລັກໆນ້ອຍໆຫັ້ນແຫຼະເນາະ. ໂດຍ. ແລ້ວກໍຊິໄປແຫຼະພີ່ນ້ອງເອີຍ ຊ່ວຍເຫຼືອແລ້ວກໍຊິພາໄປເຮືອນໄດ້ຈັກໜ້ອຍ ລູກລາວມາເຫັນນີ້ ຊິເດືອດຮ້ອນເຮົາອີກເນາະ. ໂອເຄເດີແມ່ເດີ ແລ້ວກໍຝາກອັນຂອບບຸນຂອບຄຸນນຳທາງຜູ້ໃຫຍ່ເພິ່ນແດ່. ຂອບຄຸນ ຂອບຄຸນ ໃຫ້ຮັ່ງໃຫ້ມີເດີ ໃຫ້ລ່ຳໃຫ້ລວຍເດີ. ຄອບຄົວພີ່ອັນຈິລາພອນວ່າຊີ້ ຄອບຄົວຈິລາພອນ ແລ້ວກໍໂລເຈີ. ໂລເຈີ. ບໍ່ແມ່ນນັ້ນ ພີ່ຈິລາພອນ ແລະ ຄອບຄົວໂລເຈີ. ພີ່ຈິລາພອນ ຄອບຄົວໂລເຈີ. ໂດຍ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບແຂງແຮງ ໃຫ້ຢູ່ດີມີແຮງ ບໍ່ໃຫ້ເຈັບ. ໂດຍ ໂດຍ ເພິ່ນລ່ຳເພິ່ນລວຍກວ່າເກົ່າເນາະ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ໄປຕໍ່ກັນເທື່ອໜ້າພຸ້ນແຫຼະເນາະ. ໂອ້ຍ ໜັກອົກໜັກໃຈພີ່ນ້ອງເອີຍເນາະ. ຂໍຕໍ່ອີກຈັກໜ້ອຍເດີພີ່ນ້ອງເດີ ເລື່ອງແມ່ໃຫຍ່ສະຫຼວຍຫັ້ນແຫຼະເນາະ ຫວ່າງໃດນີ້ນະ ທີ່ເຮົາໄປສຳພາດນະ ສຳພາດຫວ່າງໃດນີ້ຢູ່ໃນເຮືອນເພິ່ນ ເຮົາກໍສຽວໆຄືກັນໄດ້ສຳພາດກໍດີ ສຳພາດໄປກໍສຽວໄປຄືກັນ ຢ້ານລູກຊາຍລາວມາເຫັນ ຢ້ານລູກຊາຍລາວເຫັນ ຫຼືວ່າລູກຊາຍລາວຕື່ນມາຫັ້ນນະ ເນາະ. ເພາະລູກຊາຍນະບໍ່ໄດ້ເຮັດວຽກບໍ່ການງານບໍ່ເຮັດ ບໍ່ຫາພີ່ສັງ. ອັນນີ້ກໍແລ້ວແຕ່ເດີພີ່ນ້ອງເດີ ແລ້ວແຕ່ໃຜຊິພິຈາລະນາຈັ່ງໃດເນາະ ເນາະ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈບຸນທັງຫຼາຍກໍແລ້ວແຕ່ ແຄ່ເຮົາໄປນຳສະເໜີຊື່ໆ ລາວມາຂໍຄວາມຊ່ວຍເຫຼືອເນາະ. ຄືລາວນະມີລູກຊາຍສາມຄົນ ໃຫຍ່ເບິດແລ້ວ ແຕ່ວ່າບໍ່ເຮັດຫຍັງ ມີແຕ່ກິນແລ້ວກໍນອນ ລາວເວົ້າປະມານນີ້ແຫຼະເນາະ. ລາວກໍຂໍຄວາມຊ່ວຍເຫຼືອຫັ້ນແຫຼະ ຄືເວລາບໍ່ມີເງິນມີຄຳແນວນີ້ ຂໍແມ່ມາ ແມ່ບໍ່ມີໃຫ້ ກໍຢາກຂ້າຢາກຕີແມ່ ປະມານນີ້ແຫຼະເນາະ. ທີ່ເຮົາຖ່າຍໃຫ້ເບິ່ງນະ ເຫັນຄົກກົ້ນຮູນະ ເຫັນບໍ່? ອັນນັ້ນຄືຜົນງານຂອງລູກ. ປາດໂທ້ ສາທຸ ພີ່ນ້ອງເອີຍເນາະ. ເວົ້າແລ້ວກໍຢ່າໃຫ້ພົບໃຫ້ພໍ້ ຢ່າໃຫ້ເຈີແບບນີ້. ຖ້າເປັນຖືກກັບໃຜກໍບໍ່ດີ ຖືກກັບລູກໃຜ ຖືກກັບຄອບຄົວໃຜ ຖືກກັບໂຕຜູ້ໃດກໍບໍ່ດີແບບນີ້ ພີ່ນ້ອງເອີຍເນາະ. ຄືເພິ່ນເວົ້າຫັ້ນແຫຼະ ຍາມເຮັດນາກໍຕາເວັນເພັນ ຈັ່ງລົງໄປໄຖໄປຄາດໃຫ້ແມ່ ປະມານນີ້ນະ. ຫຼົກກ້າກໍບໍ່ເຄີຍຫຼົກຊ່ອຍແມ່ ດຳກໍແມ່ດຳຜູ້ດຽວ ແຕ່ເຂົ້າບໍ່ພໍກິນລາວວ່າເນາະ ເຂົ້າບໍ່ພໍກິນ. ລາວນະບໍ່ມີຫຍັງ ລາວນະຢູ່ໃນເຮືອນມູນເນາະ ເປັນມູນນັ້ນປູ່ມູນຍ່າ. ເຮືອນມູນກໍຄືແບບວ່າຂອງທຸກສິ່ງທຸກຢ່າງນະເປັນຂອງປູ່ຂອງຍ່າ ຄືຂອງຜົວແຫຼະ ພີ່ນ້ອງເອີຍເນາະ. ແບບອາໄສຢູ່ນຳເຂົາຊື່ໆ ລາວນະເນາະ ກໍເປັນຕາສົງສານລາວຢູ່ເນາະ. ເຮົາກໍໄດ້ຊ່ອຍໄດ້ທຳທີ່ຊ່ອຍນັ້ນແຫຼະ ເພາະວ່າກໍຊ່ອຍເຫຼືອໄປເບື້ອງຕົ້ນແລ້ວ ໃຫ້ເງິນເພິ່ນນະ 50,000 ກີບ ຫຼືວ່າ 50,000 ກີບນັ້ນແຫຼະເນາະ. ຂອບບຸນຂອບຄຸນທັງອັນຜູ້ໃຫຍ່ໃຈດີເນາະ ຄືພີ່ຈິລາພອນເນາະ ແລ້ວກໍຄອບຄົວໂຣເຈີຫັ້ນແຫຼະເນາະ. ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ໃຫ້ເພິ່ນລ່ຳເພິ່ນລວຍຂຶ້ນກວ່າເກົ່າເນາະ. ຄິດສິ່ງໃດຂໍໃຫ້ສົມຄວາມດັ່ງມຸ່ງມາດປາດຖະໜາເນາະ. ເງິນໄຫຼນອງທອງໄຫຼເຂົ້າເນາະ. ສ່ຳນັ້ນແຫຼະພີ່ນ້ອງເອີຍ ສຳລັບວ່າຜູ້ໃດທີ່ວ່າອີ່ຕົນສົງສານ ເຫັນໃຈລາວເນາະ ວ່າຊັ້ນຊະ ຫົວອົກຄົນເປັນແມ່ນຳກັນເດີພີ່ນ້ອງເດີ. ຖ້າເກີດວ່າເຫັນໃຈເພິ່ນ ຢາກຊ່ວຍເຫຼືອເພິ່ນກໍຕິດຕໍ່ມາເນາະ ຕາມຊ່ອງທາງທີ່ເຮົານີ້ແຫຼະ ຂຶ້ນໄວ້ໃນໜ້າຈໍແຫຼະ ເຟສບຸກ ບ່າວລາວພາເພີນ ແລ້ວກໍລາຍ ID ພີ່ນ້ອງເອີຍ ທັກມາເນາະ ທັກມາເດີພີ່ນ້ອງເດີ ຊ່ວຍໆກັນໄປພີ່ນ້ອງເອີຍ. ນີ້ກໍບໍ່ໄດ້ວ່າເນາະ ສຳລັບຜູ້ໃດທີ່ວ່າຢາກຊ່ວຍເຫຼືອເພິ່ນກໍບໍ່ໄດ້ວ່າ ເຮົາກໍບໍ່ໄດ້ວ່າດອກ ກໍຊ່ວຍເຫຼືອກັນເຂົ້າມາໄດ້ຫັ້ນແຫຼະ ເຮົາກໍເຫັນໃຈລາວຢູ່. ແຕ່ຖ້າເກີດວ່າມີການຊ່ວຍເຫຼືອມານີ້ກະ ເຮົາຊິບໍ່ເຂົ້າໄປເລີຍເດ້ໃນເຮືອນນີ້ ມີແຕ່ຊິໄປບອກອັນເຮືອນຂ້າງໆແຫຼະວ່າໃຫ້ລາວມາຫາແດ່ ຫຍັງປະມານນີ້ແຫຼະເນາະ. ເພາະເຮົາກໍບໍ່ຢາກໄປພົວພັນ ແລ້ວກໍໄປວຸ່ນວາຍ ແບບວ່າກັບລູກລາວຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ໂອເຄເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມຄືເກົ່າເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ແລະ ສະບາຍດີ ສະບາຍດີພີ່ນ້ອງເອີຍ.